ສະບາຍດີເດີທຸກຄົນ ສະບາຍດີຕອນສວຍຈາກນະຄອນຫຼວງວຽງຈັນເນາະທຸກຄົນ. ຕອນນີ້ກົບກຳລັງຈະໄປຮັບຄຳສີເນາະທຸກຄົນ. ມື້ນີ້ມາເບິ່ງກັນວ່າພວກເຮົາຈະພາກັນໄປໃສເຮັດຫຍັງເນາະ. ໄປ ຄຳສີກໍຢູ່ໄກຈາກບ້ານກົບ ຂີ່ລົດມາກໍປະມານ 30 ນາທີທຸກຄົນ. ຢູ່ຄຳສະຫວາດເນາະ. ອີກ 4 ນາທີ ໄປ. ຕອນນີ້ເວລາ 2 ໂມງ 39 ເນາະທຸກຄົນ. ສຽງທໍ່ອາດຈະດັງ ມີລົມ ແລ້ວກະສຽງກົບອາດຈະບໍ່ຊັດປານໃດເນາະ. ດຽວນີ້ທາງດີເບິດແລ້ວເນາະ. ຄຳສະຫວາດ ແບບແຖວໂນນສົມສະຫງ່າເນາະ. ແຖວສົມສະຫງ່າ. ແຖວນີ້ມັນມີຄຸກເນາະທຸກຄົນ ກໍມີຕຳຫຼວດຫຼາຍ. ອັນນີ້ໝາກກ້ວຍເດ້ນີ້ ຈືນກ້ວຍສົດໆເນາະ. ໂອ້ ຫອມທັງໜ້າ. ໂທຫາຄຳສີກ່ອນເນາະ. ຫອມນີ້ຕິ ຫອມນີ້ຕິ. ມັນເຂົ້າມາບັນຊີອັນນັ້ນ ບໍ່ແມ່ນ ບໍ່ແມ່ນ. ອ້າວ ອ້າວ ຜິດ. ຂຶ້ນມາເທິງຕະຫຼາດ ຊິມີເຮືອນຫຼັງສີຂາວ. ໂອ້ ມຶງສົ່ງໂລຜິດໃຫ້ກູຊັ້ນນະ. ກັບຄືນ. ກັບອີກ ກັບອີກ. ອັນນີ້ມັນແຖວເຮືອນບ້ານຈັດສັນ. ໂອ້ ຜິດຫອມເສຍທຸກຄົນ ສົ່ງຜິດເນາະ ຄືກັນກັນແຫຼະ. ໂອ້ ຄຳສີຢູ່ເປັນຕຶກຈັ່ງຊີ້ເນາະທຸກຄົນ ເປັນຫ້ອງການບໍ່ວະເນາະ ປະມານນີ້ເນາະ. ຕາມຕິດຊີວິດຄຳສີເນາະ ຢູ່ກັບອັນ KNP ເດ້. ອາກາດຮ້ອນຂະໜາດທຸກຄົນເອີຍ ບໍ່ເສຍຕິບໍ່? ອາກາດຮ້ອນແຮງເນາະ. ໂອ້ຍ ໝວກໄຫວ້ຍ້ອນອັນນີ້ເນາະ ສ່ວນຫຼາຍ ມັນບໍ່ໄດ້ແມ່ນລົດລົ້ມເດ້ ມັນເຫ່ຍ. ໂອ້ ມັນຍັງໃສ່ຊຸດເກົ່າມື້ວານນີ້ ແມ່ນ ເຮັດຈັ່ງໃດ? ນ້ຳເຂົາກໍມາ ນ້ຳ ມີນ້ຳຊິອາບນ້ຳ. ໂອ້ ວ່າຢູ່ ກຳລັງທວງວ່າໃສ່ຊຸດເກົ່າ. ເປີດຄລິບມາເລີຍໄດ໋ນີ້. ມຶງຣີວິວແລ້ວນີ້. ຍັງ. ພໍດີເລີຍ. ສະບາຍດີເດີພີ່ນ້ອງ ຊຸດເກົ່າຢູ່ສະໜາມນ້ຳ ນ້ຳເຂົາມາ. ເອົ້າ ສ່ຳກັບມາເຝົ້າໃຫ້ເຂົາເຈົ້າເລີຍເຈົ້ານີ້ ເປັນຫ້ອງການເອົາເປັນນີ້. ເປັນຫ້ອງການ ເປັນອອບຟິດແລ້ວ ຫ້ອງການແລ້ວ. ໂອ້ ໃສ່ແລ້ວພາກັນຢູ່ນີ້ເລີຍບໍ່? ທາງອ້າຍກຶມມາ ຊັ້ນຊິໄປຢູ່ນຳເພິ່ນ ຕາຂຽວຢູ່ຜູ້ດຽວເດ້. ບໍ່ມີຜູ້ໃດຢູ່. ເອົ້າ ເປັນຫ້ອງນອນ ເດ້ ທາງຫຼັງ ໂອ້ ເປັນເຮືອນລາວຫວາ? ອັນນີ້ເປັນອອບຟິດລາວ ລາວເຮັດເປັນບ້ານຈັດສັນ ເຮັດຂາຍ ເປັນຂອງລາວ ແຕ່ລະຂາຍແລ້ວ. ໂອ້ ຂອງອ້າຍກຶມ ອ້າຍທີ່ວ່າມາຢູ່ນຳຫັ້ນຫວາ? ແມ່ນ ລາວໝູ່ອ້າຍເຕ້ຍເດ້ ແມ່ນໝົດ. ອໍ ຄືລວຍແທ້ຫວາ? ອະສັງຫາລິມະຊັບ. ແລ້ວພໍມີບໍ່ວ່າຈັກຮ້ອຍສອງຮ້ອຍນີ້? ກໍຢູ່ເມືອງປາກເຊ ມື້ທີ່ມາ ຢູ່ປາກເຊ. ຢູ່ລະແວກຄຳສະຫວາດ ເຂົາເຮັດເປັນເຮືອນ ເປັນດິນຈັດສັນ ເປັນຫຼັງຂາຍຫຼາຍເດ້. ມຶງຮູ້ບໍ່ລາຄາປະມານເທົ່າໃດ? ແສນປາຍບໍ່? ຈັກ ບໍ່ຮູ້ຄືກັນເນາະ. ຂອງລາວແຫຼະ ລາວຂາຍແລ້ວ. ແຕ່ວ່າຫ້ອງການລາວກໍຄັກແລ້ວນີ້ ຕຶກບັກໃຫຍ່ເລີຍ ສາມຊັ້ນ. ຊ່ວງນີ້ກໍກິນຢູ່ ຢູ່ນີ້ກ່ອນເນາະ. ຊື້ກິນເອງແຫຼະ ມີແຕ່ນອນຢູ່ນີ້ຊື່. ດີແລ້ວບໍ່ໄດ້ເຊົ່າ. ຄັນໄປເຊົ່າໂຮງແຮມກໍຄືນລະ 3 ແສນກວ່າຊີ້. ກໍບໍ່ ຕາຂຽວມາຢູ່ນຳລາວເດ້ ລາວເຮັດແບບເຮັດຝ່າຍທາງຂາຍເພງອີ່ຫຍັງນີ້ນະ. ຂາຍເພງແລ້ວກະເຮັດທຸລະກິດ. ເຮັດແບບທາງອອນລາຍນຳນີ້ ລາວເຮັດທຸລະກິດເດ້. ແລ້ວມາເຮັດຄລິບໃຫ້ລາວ. ແຕ່ຕົວເອງຍັງຢູ່ເປັນໝູ່ຕາຂຽວ ຕາຂຽວຢູ່ຜູ້ດຽວເດ້. ບໍ່ໄດ້ ຈັ່ງຊິໄປຢູ່ນຳອາກອຍພຸ້ນແຫຼະ. ແຕ່ວ່າແຜນມຶງນີ້ ມຶງຊິເຮັດຈັ່ງໃດ? ມຶງຊິຢູ່ນີ້ ຫຼື ມຶງຊິໄປຫາອາກອຍ? ໄປພຸ້ນແຫຼະ. ໄປຢູ່ພຸ້ນເນາະ. ຢູ່ພຸ້ນເຂົາກໍຢູ່ສອງຄົນເດ້. ຢູ່ເຂົາກໍອອກຄ່າຫ້ອງໃຫ້ເຂົາແຫຼະ. ຜູ້ລະລ້ານ 3 ລ້ານ. 3 ລ້ານ 5. ກໍໄປແຫຼະ ໄປຢູ່ພຸ້ນມັນດີກ່ອນ ເພາະວ່າຄົນອົກຫັກຄືກັນເດ້. ຊິພາໄປໃສມື້ນີ້? ຈັງຫວະນີ້ແຫຼະ. ດຽວຊິພາໄປອາບນ້ອງອາບນ້ຳກິນເຂົ້າກ່ອນແມ້. ຍັງແດດຢູ່ນີ້. ແດດ ເຮົາກໍໄປເລາະພັກຊອກພັກຊັນ. ມຶງມາວຽງຈັກເທື່ອແລ້ວນີ້? ພັກຊັນໄປແລ້ວ. ມາວຽງຈັກເທື່ອແລ້ວ? ເທື່ອທີສອງ. ທາດຫຼວງບັກເຜິ້ງບໍ່ເຄີຍໄປ ຫາກໍເຄີຍໄປທາດຫຼວງ. ໄປແລ້ວ ໄປນຳກັນກັບເພິ່ນ. ບໍ່ ເຄີຍໄປເທື່ອໜຶ່ງ ຕອນນັ້ນ ປີກາຍປີກ່ອນ. ຫາເລາະຖ່າຍຄອກຖ່າຍຄລິບນີ້ແຫຼະ. ໄປແຖວນີ້ແຫຼະ. ໂອ້ ມັນເປັນຕຶກຈັ່ງຊີ້ເນາະ. ຫ້ວຍ ເອົ້າ ມີແບບບ່ອນນອນອີ່ຫຍັງໃຫ້ອີກ. ຕາຂຽວຢູ່ນີ້. ບໍ່? ແຕ່ວ່າບໍ່ທັນໄດ້ນອນ ໄປນອນຢູ່ຫ້ອງໄອ້ເຕ້ຍ ໄອ້ເຕ້ຍບໍ່ຢູ່. ໂອ້ ມີແອຫຍັງຄົບເນາະ. ກໍສຳບາຍແຫຼະຢູ່ນີ້. ຫ້ອງການລາວຕິ ສາມຊັ້ນບໍ່ວະ? ພຸ້ນ. ໂອ້ ຊ່ຳຊິອັນນັ້ນເນາະ ຊ່ຳຊິເລືອກນອນ. ແຕ່ວ່າໂຕນີ້ມັນແປະຝາ ມັນຮ້ອນກ່ອນ ແດດສ່ອງ. ໂຕນີ້ບໍ່ຮ້ອນ ໂຕນີ້ຮ້ອນ ມັນແຫວ່ງນີ້. ວ່າ ນີ້ບໍ່ຮ້ອນ ນອນຢູ່ນີ້. ອັນນີ້ຫ້ອງລາວຕິນີ້? ຫ້ອງໄອ້ເຕ້ຍ ຫ້ອງໄອ້ກຶມພຸ້ນ ຢູ່ເທິງພຸ້ນ ເທື່ອກໍນອນເຮືອນທາງຫຼັງ. ອັນຜູ້ເຈົ້າຂອງຫັ້ນຫວາ? ເອົ້າ ໄອ້ເຕ້ຍຜູ້ໃດ? ຜູ້ໃດໄອ້ເຕ້ຍ? ໄອ້ເຕ້ຍກໍໝູ່ໄອ້ກຶມແຫຼະ ເຮົາເຮັດນຳກັນ. ໂອ້ ອ້າຍຄົນເຊໂນນະ ຄົນບ້ານ. ລາວກໍມາເຮັດຄລິບແມ່ນບໍ່? ລາວສັກລາຍເດ້. ເປັນຊ່າງສັກ. ຈະບໍ່ປົກກະຕິຖ່າຍກັບລາວນີ້. ຜູ້ໃດ ຜູ້ລາຍ? ຈື່ລາວແຫຼະ. ນັ້ນແຫຼະ. ຜູ້ອາລີນມາຢູ່ນຳລາວຫັ້ນຕົວະ. ນັ້ນແຫຼະ. ຈື່ລາວຢູ່. ໄອ້ເຕ້ຍ ລາວສັກລາຍ. ຜູ້ສັກລາຍ ຜູ້ອັນເຈາະຄິ້ວເຈາະ. ແມ່ນ. ອໍ ໄປຮັບຄຳສີແລ້ວກໍມາກິນເຂົ້າປຽກເນາະທຸກຄົນ. ຮ້ານດັງເນາະ ເຂົ້າປຽກປາເກົາລ້ຽວທຸກຄົນ. ຖ້ວຍໜຶ່ງ 45 ພັນ. ທຸກຄົນມາ ສະບາຍດີອີກເທື່ອໜຶ່ງ. ຖ້ວຍ 45 ພັນ 65 ບາດ 2 ດອນທຸກຄົນ. ຖ້ວຍນ້ອຍເນາະນີ້ ຖ້ວຍນ້ອຍແຕ່ວ່າບັກໃຫຍ່. ຄັນຖ້ວຍໃຫຍ່ເທົ່າໃດ? 55 80 ບາດ. ຖ້ວຍໃຫຍ່ 80 ບາດເນາະ. ແຮ່ງຊິໄດ້ຫຼາຍສ່ຳໃດຫວາ ຄັນຖ້ວຍໃຫຍ່. ແມ່ນ. ມັນມີເລືອດ ພຸ້ນນະ ມີລູກຊີ້ນປາ. ລູກຊີ້ນປາບໍ່ນີ້? ຈຳເປັນຕອນປານະ ພວກເຮົາເອົາປາ. ບໍ່ແມ່ນດອກລູກຊີ້ນປາ ເພາະວ່າເຂົ້າປຽກປານີ້ຕ້ອງເປັນລູກຊີ້ນອື່ນ. ຊີ້ນໝູບໍ່? ໝູຕິ ໝູ ໃຊ່ປະ? ລູກຊີ້ນໝູ. ໝູບໍ່? ແຕ່ມັນມີກິ່ນປາເລີຍອະ ມັນມີກິ່ນປາອ່ອນໆ ມັນກິ່ນແບບຄາວປາ. ເອົາ ໂອ້ ຕິໂທ ກິນບໍ່ໝົດທຸກຄົນ ຫຼາຍຄົນເນາະ. ເບິ່ງຕອນປາ ປານິນເນາະ. ແຕ່ວ່າຮ້ານນີ້ກໍມີຫຼາຍເຂົ້າປຽກເລີຍ ເຂົ້າປຽກປາ ເຂົ້າປຽກໝູຕົ້ມ ໝູກອບ ໄກ່ລາດ ເຂົ້າປຽກລູກຊີ້ນງົວເນາະ. ເຂົ້າປຽກລູກຊີ້ນງົວກໍມີເນາະ. ເຂົ້າປຽກລູກຊີ້ນງົວລະຄັກ. ເອົາແມ່ ເອົາຈັກຄຳໃຫ້ເບິ່ງໄດ້ໄໝ? ຄຸຍໝາກເຜັດໜ່ອຍຕິ. ອົກຫັກໄດ້ ແຕ່ວ່າຕ້ອງກິນເຂົ້າໃສ່ນີ້ແຫຼະ ບໍ່ໄດ້ເດ້ຄຳສີເດ້. ເບັດກັນ. ໂອ້ FC ເຂົາເປັນຫ່ວງເດ້. ບວກໄງ ເຜັດເຂົາກໍຈີ່ຂ້າງແນ່. ນ້ຳຊຸບກໍພໍດີເລີຍນະ ບໍ່ຖ້າປຸງຫຍັງເລີຍເດ້. ກົບໃສ່ແຕ່ໝາກເຜັດ ບໍ່ໄດ້ປຸງຫຍັງ ກໍບີບໝາກນາວໃສ່. ໄດ້ປຸງຄືກັນ ໃສ່ແຕ່ພິກໄທກັບໝາກເຜັດ. ກໍໝາຍ ສົ້ມແດ່ກໍໃສ່ໝາກນາວ. ມັນກໍຈະມີກິ່ນໝາກນາວ ແຕ່ວ່າຢູ່ລາວນີ້ຈະໝາກນາວສົດເນາະ ຢູ່ໄທຈະເປັນນ້ຳສົ້ມສາຍຊູ. ໄປໄທແຕ່ລະເທື່ອນີ້ ຕົວເອງມັກຖາມຫາໝາກນາວນະ ຄັນກິນພວກນີ້. ບໍ່ມັກນ້ຳສົ້ມສາຍຊູ ມັນແບບ ມັນບໍ່ຫອມນະ. ເພາະວ່າໝາກນາວຫັ້ນມັນແພງ ໝາກນາວສົດ ແລ້ວຢູ່ໄທຫັ້ນກໍເລີຍມັກໃສ່ອັນນ້ຳສົ້ມສາຍຊູກວ່າ. ບໍ່ຊັ້ນກໍເປັນໝາກນາວທີ່ມັນເປັນກ່ອງນະ ແຕ່ວ່າລົດຊາດມັນກໍບໍ່ຫອມບໍ່ຄັກສ່ຳແທ້ນີ້ແຫຼະ. ແຕ່ວ່າມັກຢ່າງດຽວເດີ ຢູ່ໄທເດີ ໄປກິນແລ້ວມັນມີຜັກບຸບເຟ. ໂອ້ ໄປຕອກກ໋ວຍຕຽວເຫັນບໍ່? ໂອ້ ຜັກແບບ ກິນບໍ່ອັ້ນນະ. ເອີ ໂອ້ ຄັກ ອັນນັ້ນຄັກ ກົບມັກຂະໜາດ. ແຕ່ນີ້ບໍ່ມີຜັກໃຫ້ເນາະ. ເອີ ຢູ່ນີ້ບໍ່ມີຜັກເນາະ ບາງຮ້ານນະເປັນຜັກບຸບເຟ. ຕົ້ມຂວງອັນນີ້. ໂອ້ ແຊບຊິກິນນະ ຢູ່ໄທ. ຄັກໆ ຢູ່ພຸ້ນຄັກ. ສັງເກດເບິ່ງເຂົ້າປຽກ ນ້ຳຈະຫຼາຍຢູ່ລາວ ຢູ່ໄທກໍຕອກກ໋ວຍຕຽວ ນ້ຳໜ້ອຍ. ພໍດີສົດ ພໍດີສົດ. ເອີ ແຕ່ວ່າອັນນີ້ມັນເຫຼືອເດ້ ສົດບໍ່ໝົດເດ້. ແມ່ນ ຖິ້ມລາດເດ້. ເອົາ ກິນກ່ອນທຸກຄົນ. ນ້ຳກ້ອຍເລີຍໃຊ່ປະ? ເອີ ໂທຫາເພິ່ນໄໝ? ເອົາ ກິນເຂົ້າປຽກແລ້ວກໍພາເວົ້າ ອັນ ຄຳສີມານີ້ເນາະ ພະທາດຫຼວງ ບໍ່ມີຫຍັງເຮັດເດ້ນີ້. ເອີ ນັ່ງກ່ອນ ນັ່ງກ່ອນເນາະ ເພາະວ່າ ຂີ່ລົດກໍຊິໄປໃສ? ເອີ ດຽວພາໄປນີ້ນະ. ຕອນນີ້ 4 ໂມງເກືອບເຄິ່ງທຸກຄົນ ຕອນນີ້ລົດຕິດເນາະ. ໄປຂີ່ເບິ່ງລົດຕິດກ່ອນ. ແຮງຊິບໍ່ເອົາເວີຍ. ບໍ່ ດຽວ ໂທໃສ່ກ້ອຍມັນ ມັນຢູ່ໃສ ມັນຊິມາຢູ່ບໍ່? ມາ ມາ. ແຊັດໃສ່ມັນລະ. ບໍ່ ເອົາ ມັນບອກມຶງແລ້ວເດ້ ບໍ່ມາ. ຈະມັນຊິໄປໃສ ຖາມ ຄັນມີຄອນເທັນຫຍັງສັ້ນ ຄລິບສັ້ນ ຖ່າຍຄລິບສັ້ນຫຼິ້ນ. ມີ ມີ ເພາະວ່າພາກັນອັນນັ້ນເນາະທຸກຄົນ ຕ້ອງແບບ ຕ້ອງດຸເດ້ ຖ່າຍຄອນເທັນເດ້ ຫາເງິນເນາະ. ບັນຍາກາດກໍດີເດ້ ມັນເລີ່ມຮົ່ມມາແລ້ວເດ້. ອັນນີ້ມັນເປັນຍາມນີ້ຊິເດ້ ຍາມແບບນີ້ ຍາມທີ່ມັນແບບເດືອນ 9 ເດືອນ 10 ມັນຊິຄັກ ຍາມມັນຂຽວເດ້. ເອີ ແມ່ນ. ຍາມແລງ. ໄປ ໄປ ດຽວຊິພາໄປ ມຶງຢາກໄດ້ເຄື່ອງຕົວະ ໄປເບິ່ງເຄື່ອງຮ້ານແຟນບິກປ້ອມ. ບໍ່ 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 ສົງການເຂົາຫຼິ້ນຢູ່ໃສວະ ສົງການ? ສີຫອມພຸ້ນແຫຼະ. ໂອ້ ລະແວກຫັ້ນແຫຼະ ຄົນຈະຫຼາຍ ມີບູດ ມີຫຍັງຫຼາຍ. ບັນຍາກາດດີ ມາທາດຫຼວງ. ເອົ້າ ບໍ່ມີຫຍັງຫຼາຍທຸກຄົນ ຄລິບນີ້ກະສັ້ນໆຊະ ເພາະວ່າຄັນຄລິບ ມັນຍັງຊິໄປຫຼາຍບ່ອນຕໍ່ ມັນຊິດົນເນາະ. ເຈີກັນຄລິບໜ້າຊະ. ປິດຄລິບຈັ່ງຊີ້ໄດ້ບໍ່? ໄດ້ ແລ້ວແຕ່ແມ່ນບໍ່? ຖ້າຕິດຕາມຕອນຕໍ່ໄປວ່າພວກເຮົາຊິເຮັດຫຍັງ. ເອີ ເນາະ ທຸກຄົນເນາະ. ເພາະວ່າຕອນເຮັດຢູທູບໃໝ່ໆ ມຶງເປັນຄົນສອນກູເປີດຄລິບປິດຄລິບເດ້. ຫຼັງໆມານີ້ກູກໍເປີດແບບບໍ່ມີເອເນີຈີເລີຍເດ້. ມີແຕ່ກຳລັງໃຈເທົ່ານັ້ນທຸກຄົນນະ ຈາກເປັນແບບໃຜທີ່ເຂົ້າມາເບິ່ງກໍຄອມເມັນ ຫຼືຫຍັງ ຢາກໃຫ້ເຮັດຄລິບແບບໃດນະທຸກຄົນ. ແມ່ນ. ຢາກໃຫ້ພວກເຮົາເຮັດຄລິບປະມານໃດນັ້ນນີ້ ກໍລອງຄອມເມັນເບິ່ງ. ບາງເທື່ອພວກເຮົາກໍຕັນຄືກັນ ບາງເທື່ອ ແຕ່ວ່າຄັນມີແບບມີຄົນມາຄອມເມັນແນວທາງ ໄອເດຍເຮົາກໍມາ. ເອີ ຈະມີໄອເດຍຄວາມຄິດນັ້ນນີ້. ໄປ ໄປ ພົບກັນໃໝ່ຄລິບໜ້າ. ພົບກັນໃໝ່ຄລິບໜ້າທຸກຄົນ. ແຫມຄໍເນາະ.